ຄຳແນະນຳກ່ອນການເດີນທາງໄປເຮັດວຽກຕາມລະບົບການຈ້າງງານຢູ່ສາທາລະນະລັດເກົາຫຼີ. ປັດຈຸບັນ, ການຈັດສົ່ງຜູ້ອອກແຮງງານລາວໄປເຮັດວຽກຢູ່ ສ.ເກົາຫຼີ ແມ່ນມີຢູ່ສອງລະບົບ ຄື ລະບົບອະນຸຍາດການຈ້າງງານ ຫຼື ລະບົບ Employment Permit System ຫຼື ເຮົາເອີ້ນວ່າ EPS ເຊິ່ງເປັນລະບົບໄລຍະຍາວ 3 ຫາ 5 ປີ, ເຊິ່ງຈະເຮັດວຽກໃນຂະແໜງອຸດສາຫະກຳ, ໃນໂຮງງານອຸດສາຫະກຳຂະໜາດນ້ອຍ ແລະ ກາງ ແລະ ມີຂະແໜງກະສິກຳ. ສອງ ແມ່ນລະບົບການຈັດສົ່ງຜູ້ອອກແຮງງານຕາມລະດູການໄລຍະສັ້ນ 5 ຫາ 8 ເດືອນ ໃນຂະແໜງກະສິກຳ. ສຳລັບວິດີໂອນີ້ຈະມາເວົ້າເຖິງລະບົບການຈັດສົ່ງແຮງງານຕາມລະບົບການຈ້າງງານໄລຍະ 3 ປີ. ການໄປເຮັດວຽກຕາມລະບົບການຈ້າງງານຢູ່ ສ.ເກົາຫຼີ ຫຼື ລະບົບ EPS ມີເປົ້າໝາຍໃນການສົ່ງເສີມແຮງງານໄວໜຸ່ມຂອງລາວ ໄປຮ່ຳຮຽນເອົາຄວາມຮູ້ທັກສະການເຮັດວຽກແບບອຸດສາຫະກຳ, ການນຳໃຊ້ເຄື່ອງມືທັນສະໄໝເຂົ້າໃນການເຮັດວຽກ ເພື່ອພັດທະນາແຮງງານລາວໃຫ້ສາມາດນຳໃຊ້ຄວາມຮູ້ ແລະ ປະສົບການຕົວຈິງຈາກ ສ.ເກົາຫຼີ ສາມາດປະກອບເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດລາວເຮົາ. ກ່ອນການເດີນທາງໄປເຮັດວຽກຢູ່ ສ.ເກົາຫຼີ, ກົມການຈັດຫາງານຈະເປັນຜູ້ດຳເນີນເອກະສານໃຫ້ແຮງງານທຸກຢ່າງ, ບໍ່ວ່າຈະເປັນການດຳເນີນການຂໍວີຊາ, ປະກັນໄພ, ການຈອງປີ້ຍົນຂາໄປ, ນຳພາໄປກວດສຸຂະພາບ, ລວມທັງການອະນຸມັດບັນຊີລາຍຊື່ຂອງແຮງງານ, ອອກໃບອະນຸຍາດ ແລະ ແຈ້ງລາຍຊື່ແຮງງານໃຫ້ແກ່ສະຖານເອກອັກຄະລັດຖະທູດລາວປະຈຳ ສ.ເກົາຫຼີ ເພື່ອຕິດຕາມ ແລະ ໃຫ້ການຊ່ວຍເຫຼືອແຮງງານໃນໄລຍະການເຮັດວຽກຢູ່ ສ.ເກົາຫຼີ. ກ່ອນການຈັດສົ່ງ, ພະນັກງານຂອງກົມການຈັດຫາງານຈະໄດ້ນັດພົບແຮງງານກ່ອນ 2 ຊົ່ວໂມງ ເພື່ອກວດກະເປົາເດີນທາງ ແລະ ສິ່ງຕ້ອງຫ້າມເຂົ້າ ສ.ເກົາຫຼີ, ແຈກຢາຍເອກະສານເດີນທາງ ແລະ ອຳນວຍຄວາມສະດວກໃນການອອກປີ້ຍົນ ແລະ ແຈ້ງ ຕມ. ກວດຄົນເຂົ້າອອກເມືອງຕາມລະບຽບ. ສຳລັບເຄື່ອງທີ່ຄວນກຽມເຂົ້າຫີບໃຫຍ່ໂຫຼດລົງກ້ອງຍົນນ້ຳໜັກບໍ່ເກີນ 20 ກິໂລກຣາມ ມີຄື ເຄື່ອງນຸ່ງທີ່ຈຳເປັນເຊັ່ນ ເສື້ອກັນໜາວ, ເກີບບັງຕຸບ, ຖົງຕີນ ແລະ ອື່ນໆ, ຫົວປັກສຽບ Type C, ເຄື່ອງໃຊ້ສ່ວນໂຕ, ຄຣີມທາໂຕ ແລະ ໜ້າ, ອາຫານແຫ້ງບາງຊະນິດເປັນຕົ້ນແມ່ນໝີ່ແຫ້ງ, ເຝີແຫ້ງ, ແຕ່ຕ້ອງຫຸ້ມຫໍ່ໃຫ້ດີ ແລະ ຢາບາງຊະນິດທີ່ເປັນແຜງ, ເປັນກັບ, ມີຊື່ຢາລະອຽດ ແລະ ຜ່ານ ອຢ. ທ່ານສາມາດນຳເອົາເຄື່ອງເປົ່າຜົມ, ເຄື່ອງລີດຜົມ, ເຄື່ອງແຖໜວດໃສ່ໃນຫີບໃຫຍ່ໄດ້. ສຳລັບເຄື່ອງຕ້ອງຫ້າມທີ່ບໍ່ສາມາດເອົາມາໃສ່ຫີບໃຫຍ່ມີຄື ຂອງມີຄົມທຸກປະເພດ, ສິ່ງທີ່ກໍ່ໃຫ້ເກີດໄຟກັບໄຟ ຫຼື ໄຟແຊັກ, ສະເປ, ຂອງແຫຼມມີຄົມ ແລະ ປືນ, ພາວເວີແບັງ. ສຳລັບເຄື່ອງທີ່ກຽມໃສ່ກະເປົາທີ່ສາມາດພາຍຕິດໂຕຂຶ້ນຍົນນ້ຳໜັກຕ້ອງບໍ່ເກີນ 7 ກິໂລກຣາມ ມີຄື ເຄື່ອງນຸ່ງໜຶ່ງເຖິງສອງຊຸດ, ເຄື່ອງໃຊ້ສ່ວນໂຕປະເພດເປັນຂອງເຫຼວ ເຊັ່ນ ເຈວ ຫຼື ນ້ຳ ປະລິມານບໍ່ເກີນ 100 ml, ໜັງສືເດີນທາງ, ປີ້ຍົນ ແລະ ວີຊາ, ເງິນວອນຈຳນວນໜຶ່ງ, ຖ້າບໍ່ມີແມ່ນສາມາດເອົາເງິນໂດລາ ຫຼື ບາດໄປໄດ້, ເຊິ່ງສາມາດແລກປ່ຽນໄດ້ທີ່ສະໜາມບິນ. ເອກະສານທີ່ສຳຄັນຕ່າງໆ ສຳເນົາໜຶ່ງຊຸດໄວ້ຕິດໂຕ ແລະ ສຳເນົາຝາກຄອບຄົວໄວ້ອີກໜຶ່ງຊຸດ. ກໍລະນີທີ່ມີການຕໍ່ຍົນໄປຜ່ານທາງໄທ ຫຼື ຫວຽດນາມ, ໃຫ້ກະກຽມເຂົ້າໜົມ, ຕຸກນ້ຳເປົ່າ ເພື່ອເຕີມນ້ຳດື່ມຢູ່ສະໜາມບິນ ຕາມແຕ່ລະຈຸດ ເພື່ອໄປກິນໄລຍະລໍຖ້າຍົນ, ເນື່ອງຈາກວ່າອາຫານ ແລະ ເຄື່ອງດື່ມທີ່ຂາຍຢູ່ໃນສະໜາມບິນລາຄາແພງຫຼາຍ. ທ່ານສາມາດນຳເອົາໂນດບຸກ ຫຼື ຄອມພິວເຕີ, ພາວເວີແບັງ ໃສ່ໃນກະເປົາຂຶ້ນຍົນໄດ້. ສິ່ງທີ່ຕ້ອງຫ້າມໃນການນຳເຂົ້າ ສ.ເກົາຫຼີ, ປະເພດຊີ້ນ ບໍ່ວ່າຈະເປັນຊີ້ນສົດ ຫຼື ຊີ້ນແຫ້ງ, ຊີ້ນໝູ, ປາ, ໄກ່, ນົກ, ເປັດ, ສັດປ່າ ແລະ ອາຫານທະເລຕ່າງໆ, ໄຂ່ທຸກປະເພດ ແລະ ນົມ, ສັດລ້ຽງ, ແມງໄມ້, ອາຫານທີ່ມີກິ່ນແຮງ ຫຼື ມີກິ່ນເໝັນ ເປັນຕົ້ນແມ່ນປາແດກ, ນ້ຳປາ, ຖົ່ວລຽນ, ຢາສູບໄຟຟ້າ, ສານເສບຕິດ ແລະ ສານເຄມີ. ໃນປີ 2026 ຄ່າແຮງງານຂັ້ນຕ່ຳ 10,320 ວອນຕໍ່ຊົ່ວໂມງ ຫຼື ເທົ່າກັບ 2,156,880 ວອນຕໍ່ເດືອນ, ຈະມີການປ່ຽນແປງແຕ່ລະໄລຍະຕາມການແຈ້ງຂອງລັດຖະບານ ສ.ເກົາຫຼີ. ເວລາເຮັດວຽກ 8 ຊົ່ວໂມງຕໍ່ມື້ ບໍ່ລວມເວລາພັກຜ່ອນ, ກິນອາຫານວ່າງ ແລະ ເຂົ້າທ່ຽງ. ເຮັດວຽກລ່ວງເວລາ ຫຼື OT ແມ່ນບໍ່ເກີນ 2 ຊົ່ວໂມງຕໍ່ມື້. ເຮັດວຽກຫົກມື້ຕໍ່ອາທິດ. ຖ້າເຮັດວຽກເຈັດມື້ຕໍ່ອາທິດ ຫຼື ເຮັດວຽກໃນມື້ທີ່ພັກ, ນາຍຈ້າງຈະຈ່າຍຄ່າລ່ວງເວລາໃຫ້. ຫຼັງຈາກເດີນທາງຮອດ ສ.ເກົາຫຼີແລ້ວ, ຈະມີຄະນະຮັບຜິດຊອບຈາກ HRD Korea ມາຮັບເອົາແຮງງານຢູ່ຈຸດກວດຄົນເຂົ້າເມືອງຢູ່ສະໜາມບິນອິນຊອນ ເພື່ອນຳພາແຮງງານໄປແຈ້ງເອກະສານ, ຮັບເອົາກະເປົາ ແລະ ນຳພາໄປສູນຝຶກອົບຮົມສຳລັບແຮງງານນຳເຂົ້າປະເທດໃນລະບົບ EPS ຂອງ ສ.ເກົາຫຼີ ເພື່ອຝຶກອົບຮົມລະບຽບກົດໝາຍ, ລະບຽບການເຮັດວຽກ, ວັດທະນະທຳ ແລະ ອື່ນໆ ໃນໄລຍະເວລາ 3 ວັນ. ພາຍຫຼັງສຳເລັດແລ້ວຈະມີນາຍຈ້າງມາຮັບເອົາ ແລະ ໄດ້ມີການເຊັນສັນຍາແຮງງານຢູ່ສະຖານທີ່ຝຶກ. ໃຫ້ແຮງງານກະກຽມເງິນວອນໄປຈຳນວນໜຶ່ງເພື່ອໃຊ້ໃນການເປີດບັນຊີ, ຊື້ປະກັນໄພອຸບັດຕິເຫດແຮງງານ ແລະ ປະກັນໄພອື່ນໆຕາມລະບຽບການ ແລະ ໃຊ້ຈ່າຍສິ່ງຈຳເປັນສ່ວນໂຕ. ຈຸດພິເສດຂອງຄົນເກົາຫຼີເປັນຄົນທີ່ຈິງຈັງກັບການເຮັດວຽກ, ມັກຮ້າຍ ຫຼື ເວົ້າສຽງດັງ, ຫຼັງຈາກນັ້ນກໍບໍ່ໄດ້ເກັບມາໃສ່ໃຈ. ເປັນຄົນຕົງໂມງຕົງເວລາ, ເວລານາຍຈ້າງນັດຕ້ອງໄປຖ້າກ່ອນຢ່າງໜ້ອຍ 10 ນາທີ. ໃຫ້ຄວາມສຳຄັນກັບຕຳແໜ່ງຫົວໜ້າລຸ້ນອ້າຍ, ເວລາກິນເຂົ້າກິນເຫຼົ້າຕ້ອງຍື່ນໃຫ້ເພິ່ນກ່ອນ. ຫ້າມຂີ້ຕົວະ ໂດຍສະເພາະເວລາທີ່ເມົາຄ້າງ ແມ່ນບໍ່ໃຫ້ຕົວະວ່າບໍ່ສະບາຍ, ເຈັບທ້ອງ ແລະ ອື່ນໆ ເນື່ອງຈາກວ່ານາຍຈ້າງເພິ່ນຮູ້ກ່ອນແລ້ວ. ສະນັ້ນ ເວລາທີ່ເຮົາດື່ມສັງສັນກັບນາຍຈ້າງ ຫຼື ໝູ່ຄູ່ ໃຫ້ດື່ມໃນປະລິມານທີ່ເໝາະສົມ, ໃຫ້ຫຼີກລ່ຽງການດື່ມເຫຼົ້າເບຍຫຼາຍເກີນໄປ ຈົນບໍ່ສາມາດເຮັດວຽກໃນມື້ຕໍ່ມາໄດ້ ແລະ ໃຫ້ໄປມາລາຄອບ. ຂໍ້ຫ້າມໃນການດຳລົງຊີວິດຢູ່ ສ.ເກົາຫຼີ ຫ້າມສູບຢາໃນສະຖານທີ່ຕ້ອງຫ້າມ ຫຼື ສະຖານທີ່ເຮັດວຽກ ເພາະເພິ່ນກຳນົດເຂດທີ່ສາມາດສູບຢາສະເພາະ. ຫ້າມຖົ່ມນ້ຳລາຍ, ຖິ້ມຂີ້ເຫຍື້ອຊະຊາຍ, ເດັດດອກໄມ້ໃນສະຖານທີ່ສາທາລະນະ. ຫ້າມຂີດຂຽນ ຫຼື ແກະສະຫຼັກຕົ້ນໄມ້, ຝາ ແລະ ສະຖານທີ່ຕ່າງໆ. ເກັບມ້ຽນເສດອາຫານດ້ວຍຕົວເອງ ເວລາໄປຮ້ານອາຫານ ແລະ ສະຖານທີ່ສາທາລະນະຕ່າງໆ. ຫ້າມພົວພັນກັບຢາເສບຕິດ ຫຼື ສານເສບຕິດທີ່ຜິດກົດໝາຍທຸກປະເພດ, ບໍ່ວ່າຈະເປັນການຄ້າຂາຍ, ຮັບຝາກ ແລະ ຮູບແບບອື່ນໆ, ເພາະວ່າເປັນຄະດີຮ້າຍແຮງ ແລະ ຈະຖືກດຳເນີນຄະດີຂັ້ນສູງສຸດ. ຫ້າມນຳໃຊ້ສິ່ງຂອງຂອງຄົນແປກໜ້າ, ເຊິ່ງອາດຈະແມ່ນສິ່ງຂອງທີ່ຜິດກົດໝາຍ. ຫ້າມພົວພັນສັງຄົມຊູ້ສາວກັບນາຍຈ້າງ, ຄົນລາວນຳກັນ ຫຼື ຄົນສັນຊາດອື່ນ. ການເຮັດທຸລະກຳທີ່ຜິດກົດໝາຍຂອງ ສປປ ລາວ ແລະ ສ.ເກົາຫຼີ ຢ່າງເດັດຂາດ, ເປັນຕົ້ນແມ່ນໂອນເງິນຂ້າມປະເທດ, ການແລກປ່ຽນເງິນຕາ ແລະ ອື່ນໆ. ຫ້າມໂຄສະນາບິດເບືອນ, ໃສ່ຮ້າຍປ້າຍສີນາຍຈ້າງ, ລັດຖະບານ ໃນສື່ສັງຄົມອອນລາຍຕ່າງໆ ເປັນຕົ້ນ ເຟສບຸກ, ຕິກຕັອກ, ການຕອບແຊັດ ແລະ ອື່ນໆ ທີ່ຈະເຮັດໃຫ້ປະເທດຊາດເສື່ອມເສຍ. ຖ້າມີບັນຫາໃດທີ່ບໍ່ເຂົ້າໃຈ, ໃຫ້ສອບຖາມໜ່ວຍງານທີ່ກ່ຽວຂ້ອງໂດຍກົງ. ຫ້າມເກັບເຄື່ອງປ່າຂອງດົງທຸກຊະນິດ ເປັນຕົ້ນແມ່ນຜັກ, ໜໍ່ໄມ້, ສັດປ່າ ທີ່ຢູ່ຕາມພູ, ປ່າສະຫງວນ, ພື້ນທີ່ສ່ວນບຸກຄົນ ໂດຍບໍ່ໄດ້ຮັບອະນຸຍາດ, ເພາະຜິດກົດໝາຍຂອງ ສ.ເກົາຫຼີ, ເຊິ່ງຈະຖືກປັບໃໝ ແລະ ບໍ່ສາມາດຕໍ່ວີຊາຫຼັງສິ້ນສຸດສັນຍາຈ້າງໄດ້. ຫ້າມມີສ່ວນຮ່ວມກັບຄໍເຊັນເຕີ ຫຼື ຫຼົງເຊື່ອການຊັກຊວນຂອງຄໍເຊັນເຕີ. ຫ້າມປະຕິບັດທຸກຂໍ້ຫ້າມອື່ນໆທີ່ເປັນການລະເມີດກົດໝາຍຂອງ ສ.ເກົາຫຼີ. ເວລາເຈັບເປັນ, ໜຶ່ງ ໃຫ້ປຶກສາໝູ່, ອາດຈະສ້າງກຸ່ມວອດແອັບຂຶ້ນ. ສອງ ແຈ້ງນາຍຈ້າງ. ສາມ ປະສານຫາກົມການຈັດຫາງານ. ສີ່ ປະສານຫາສະຖານທູດລາວປະຈຳ ສ.ເກົາຫຼີ. ເມື່ອທ່ານເຮັດວຽກຄົບກຳນົດ, ໜຶ່ງ ມີເງິນເປັນກ້ອນກັບບ້ານ ເພື່ອຊ່ວຍເຫຼືອຈຸນເຈືອຄອບຄົວ. ສອງ ມີຄວາມຮູ້, ທັກສະ, ປະສົບການ ແລະ ທຶນຮອນໃນການສ້າງຕັ້ງທຸລະກິດຂອງຕົນເອງໄດ້. ສິ່ງທີ່ຄວນເອົາໃຈໃສ່ແມ່ນ ໃຫ້ຮັກສາຂໍ້ມູນສ່ວນຕົວ, ພາສປອດ, ສັນຍາ, ເພາະອາດຈະຖືກນຳເອົາຂໍ້ມູນສ່ວນຕົວໄປໃຊ້ໃນທາງທີ່ຜິດກົດໝາຍ ຫຼື ຖືກແຮັກຂໍ້ມູນ. ເອົາໃຈໃສ່ປະຕິບັດຕາມລະບຽບການເຮັດວຽກ ແລະ ຄຳແນະນຳຂອງນາຍຈ້າງ. ພາຍຫຼັງທີ່ເຮັດວຽກຄົບສັນຍາ ຫຼື ຍົກເລີກສັນຍາ ແລະ ເດີນທາງກັບຄືນປະເທດ, ຕ້ອງເຂົ້າມາແຈ້ງກົມການຈັດຫາງານພາຍໃນ 1 ອາທິດ ເພື່ອດຳເນີນການບັນທຶກຂໍ້ມູນແຮງງານ. ປະຢັດມັດທະຍັດ, ບໍ່ຫຼິ້ນກິນຟຸມເຟືອຍ, ປະຕິບັດຕາມໂມງເວລາເຮັດວຽກທີ່ນາຍຈ້າງກຳນົດໄວ້ຢ່າງເຂັ້ມງວດ. ບໍ່ຫຼົບໜີວີຊາ, ລັກໜີຈາກບ່ອນເຮັດວຽກ. ຖ້າຕ້ອງການປ່ຽນວຽກ, ແມ່ນໃຫ້ປະຕິບັດຕາມລະບຽບ ແລະ ຂັ້ນຕອນຂອງທາງ ສ.ເກົາຫຼີວາງອອກ. ຖ້າຜູ້ອອກແຮງງານຫຼົບໜີ ແລະ ຖືກຈັບໄດ້ໂດຍເຈົ້າໜ້າທີ່, ຈະໄດ້ຖືກດຳເນີນຄະດີຕາມກົດໝາຍຂອງປະເທດ ສ.ເກົາຫຼີ ແລະ ຂອງ ສປປ ລາວ, ໂດຍແມ່ນຜູ້ກ່ຽວຈະຕ້ອງຮັບຜິດຊອບຄ່າໃຊ້ຈ່າຍທີ່ເກີດຂຶ້ນທັງໝົດ. ບໍ່ກິນເຫຼົ້າ ຫຼື ສິ່ງມຶນເມົາຈົນບໍ່ສາມາດເຮັດວຽກໄດ້ ແລະ ສ້າງພາບພົດທີ່ບໍ່ດີຕໍ່ກັບຜູ້ອອກແຮງງານລາວ. ຕ້ອງເອົາໃຈໃສ່ໃນການຮຽນພາສາເກົາຫຼີເພີ່ມເຕີມ ເພື່ອໃຫ້ສາມາດສື່ສານກັບນາຍຈ້າງ ຫຼື ເພື່ອນຮ່ວມງານຢ່າງຄ່ອງຕົວ ແລະ ເຮັດໃຫ້ການເຮັດວຽກມີປະສິດທິພາບດີຂຶ້ນ. ເອົາໃຈໃສ່ປະຕິບັດລະບຽບການເຮັດວຽກ, ຄຳແນະນຳຂອງນາຍຈ້າງ ແລະ ປະຕິບັດຕາມໂມງເວລາການເຮັດວຽກທີ່ນາຍຈ້າງກຳນົດໄວ້ຢ່າງເຂັ້ມງວດ. ຕິດຕໍ່ຂໍຄວາມຊ່ວຍເຫຼືອໃນເວລາສຸກເສີນ, ຕິດຕໍ່ໝູ່ຄູ່ທີ່ໄປນຳກັນ, ຕິດຕໍ່ຄອບຄົວ, ຕິດຕໍ່ສະຖານເອກອັກຄະລັດຖະທູດລາວປະຈຳນະຄອນໂຊລ ສ.ເກົາຫຼີ, ຕາມທີ່ຢູ່ຂ້າງເທິງໜ້າຈໍນີ້ ຫຼື ຕິດຕໍ່ຫາກະຊວງແຮງງານ ແລະ ສະຫວັດດີການສັງຄົມທີ່ເບີໂທ +85621217738, ວອດແອັບກົມການຈັດຫາງານ +8562055518051. ໃນກໍລະນີຖືກນາຍຈ້າງໃຊ້ຄວາມຮຸນແຮງ, ຄຸກຄາມທາງເພດ ແລະ ອື່ນໆ, ໃຫ້ໂທຫາສູນຂໍຄວາມຊ່ວຍເຫຼືອສຸກເສີນ ໂດຍການກົດໝາຍເລກ 15770071, ສຳລັບພາສາລາວ ໃຫ້ກົດໝາຍເລກ 18 ຕໍ່ດ້ວຍເຄື່ອງໝາຍບວກ ຕໍ່ດ້ວຍເຄື່ອງໝາຍດາວ. ສຸດທ້າຍນີ້ ຂໍຮຽກຮ້ອງໃຫ້ທຸກທ່ານປະຕິບັດໜ້າທີ່ຂອງຕົນເອງຢ່າງເຄັ່ງຄັດ, ໃຫ້ພະຍາຍາມຫຼີກລ່ຽງຂໍ້ຫ້າມຕ່າງໆທີ່ກ່າວມາຂ້າງເທິງ, ໂດຍສະເພາະບັນຫາຊູ້ສາວ, ການໂຕນໜີຈາກບ່ອນເຮັດວຽກ, ການດື່ມສິ່ງມຶນເມົາເກີນຂອບເຂດ ແລະ ບັນຫາອື່ນໆ. ຂໍໃຫ້ທ່ານຮັກສາສຸຂະພາບ, ຖ້າສຸຂະພາບບໍ່ແຂງແຮງ, ເຖິງຫາເງິນໄດ້ຫຼາຍປານໃດກໍບໍ່ມີຄວາມໝາຍ. ຫາເງິນໄດ້ໃຫ້ໃຊ້ຈ່າຍຊື້ອາຫານການກິນທີ່ຈຳເປັນ ເພື່ອໃຫ້ມີສຸຂະພາບແຂງແຮງ. ບໍ່ໃຫ້ປະຢັດຫຼາຍເກີນໄປ. ສຳຄັນອີກປະການໜຶ່ງ, ຂໍໃຫ້ທຸກຄົນຈົ່ງຢ່າລືມເປົ້າໝາຍຂອງໂຄງການນີ້, ເປົ້າໝາຍຂອງຕົນເອງ ວ່າເຮົາເຮັດໄປເພື່ອຫຍັງ. ຈົ່ງພາກັນຕັ້ງໃຈຮຽນຮູ້ສິ່ງໃໝ່ໆ, ເກັບທ້ອນເງິນເພື່ອມາສ້າງເສດຖະກິດຕົນເອງ, ຄອບຄົວ ແລະ ພັດທະນາປະເທດຊາດອັນແສນຮັກຂອງພວກເຮົາ ໃຫ້ເທົ່າທຽມກັບປະເທດອື່ນ. ຈົ່ງຄິດສະເໝີວ່າເຮົາບໍ່ສາມາດອາໄສເຮັດວຽກຢູ່ປະເທດອື່ນໄດ້ຕະຫຼອດຊີວິດ. ທ້າຍທີ່ສຸດແລ້ວ, ການທີ່ຈະຕ້ອງໄດ້ກັບຄືນມາປະເທດຂອງເຮົາ, ພວກເຮົາຕ້ອງມີຄວາມຝັນ, ມີຄວາມຄິດໃນການສ້າງເສດຖະກິດຂອງຕົນເອງ. ສຸດທ້າຍນີ້, ຂໍໃຫ້ພວກເຮົາທຸກຄົນຈົ່ງຮັກແພງກັນ, ຊ່ວຍເຫຼືອເຊິ່ງກັນແລະກັນ. ຂໍໃຫ້ທຸກທ່ານເດີນທາງດ້ວຍຄວາມປອດໄພ.